ປະທານສະຫະພັນກິລາແລ່ນລານຄົນພິການແຫ່ງຊາດລາວ ພ້ອມຈະມອບເງິນເພື່ອຍາດຫຼຽນຄຳໃຫ້ນັກກິລາແລ່ນລານຄົນພິການທີມຊາດລາວ ທີ່ເຂົ້າຮ່ວມງານມະຫະກຳກິລາຄົນພິການອາຊຽນ ຫຼື ອາຊຽນພາຣາເກມ ຄັ້ງທີ 13 ທີ່ນະຄອນລາຊະສີມາ ປະເທດໄທ ເປັນເຈົ້າພາບ ລະຫວ່າງວັນທີ 20 ຫາ 27 ມັງກອນນີ້. ທ່ານ ວັດທະນະໄຊ ລາຊະວົງສິງ ປະທານສະຫະພັນກິລາແລ່ນລານຄົນພິການແຫ່ງຊາດລາວ ໃຫ້ສຳພາດເມື່ອບໍ່ດົນມານີ້ວ່າ ປີນີ້ຈະສົ່ງນັກກິລາແລ່ນລານຄົນພິການລາວ ເຂົ້າຮ່ວມແຂ່ງຂັນງານອາຊຽນພາຣາເກມ ຄັ້ງທີ 13 ທີ່ປະເທດໄທ ຈຳນວນຫ້າຄົນ, ຍິງໜຶ່ງຄົນ ຈາກທັງໝົດ 11 ລາຍການ. ໄລຍະກະກຽມ ນັກກິລາທຸກຄົນໄດ້ເກັບຕົວຝຶກແອບຝຶກຊ້ອມດ້ວຍຄວາມເປັນເຈົ້າການ, ເຊິ່ງສືບເນື່ອງມາຈາກງານກິລາຄົນພິການແຫ່ງຊາດທີ່ຫາກໍສຳເລັດໄປເມື່ອບໍ່ດົນມານີ້, ເຮັດໃຫ້ທຸກຄົນມີຄວາມແຂງແກ່ນ, ມີກຳລັງໃຈ ແລະ ມີສຸຂະພາບຈິດທີ່ດີ, ເຮັດໃຫ້ສະຫະພັນແລ່ນລານຄົນພິການແຫ່ງຊາດລາວມີກຳລັງໃຈ ແລະ ມີຄວາມໝັ້ນໃຈວ່າ ນັກກິລາຈະຍາດໄດ້ໜຶ່ງຫຼຽນຄຳ ໃຫ້ນັກກິລາຄົນພິການລາວໃນການເຂົ້າຮ່ວມງານກິລາຄັ້ງນີ້. ຂໍສະແດງຄວາມຂອບໃຈເປັນຢ່າງສູງມາຍັງການນຳພັກລັດ ທີ່ໃຫ້ການສະໜັບສະໜູນສົ່ງເສີມນັກກິລາຄົນພິການລາວ ກໍຄືກິລາແລ່ນ ແລະ ລານຄົນພິການຕະຫຼອດມາ ແລະ ຂໍໃຫ້ພີ່ນ້ອງຊາວລາວເປັນກຳລັງໃຈໃຫ້ນັກກິລາແລ່ນລານຄົນພິການລາວທຸກໆຄົນ ໃຫ້ສູ້ຊົນສ້າງຜົນງານເຂົ້າຮອບເລິກໆ ກໍຄືຍາດໃຫ້ໄດ້ຫຼຽນໃດຫຼຽນໜຶ່ງ ມາໃຫ້ປະເທດລາວ. ຖ້າຫາກວ່ານັກກິລາສາມາດຍາດໄດ້ຫຼຽນຄຳ ຈະມອບເງິນໃຫ້ຫຼຽນລະ 50 ລ້ານກີບ. ສຳລັບຄະນະນັກກິລາແລ່ນລານຄົນພິການທີມຊາດລາວຊຸດນີ້ ນຳໂດຍທ່ານ ວັດທະນະໄຊ ລາຊະວົງສິງ ປະທານສະຫະພັນແລ່ນລານຄົນພິການແຫ່ງຊາດລາວ, ທ່ານ ຈະເລີນສຸກ ອາວອຸດົມພັນ ຄູຝຶກ, ທ່ານ ນິຄົມ ພົມມະຈັນ ຜູ້ຊ່ວຍຄູຝຶກ ແລະ ທ່ານນາງ ພອນໄຊ ເພົາສະຫວັດ ຜູ້ຊ່ວຍຄູຝຶກ. ສ່ວນນັກກິລາມີທ້າວ ບຸນເພັດ ເທບນິດາ, ທ້າວ ຊາຍ ລັດດາວອນ, ທ້າວ ຕອງ ທອງຄຳ, ທ້າວ ວັນພອນ ສີບຸນເຮືອງ ແລະ ນາງ ທອງແດງ ຫອມວົງສະຫວັດ.